ກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ, ເຈົ້າ, ຂັ້ນແຂວງ ກ່ຽວກັບບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມຂອງໂຄງການເຂື່ອນໄຟຟ້ານ້ຳມ້າຢູ່ສາມເມືອງແຂວງຫົວພັນ. ເພື່ອເປັນການນຳສະເໜີບົດລາຍງານຂະບວນການທົບທວນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມສະພາບລວມ ແລະ ແຜນພັດທະນາໂຄງການ ແລະ ນະໂຍບາຍກ່ຽວກັບແຜນທົດແທນຄ່າເສຍຫາຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບຂອງໂຄງການເຂື່ອນໄຟຟ້ານ້ຳມ້າ 1 2 2A 4 5 ແລະ ນ້ຳມ້າ 6, ການປັບປຸງບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມແບບລະອຽດ, ລວມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ, ພ້ອມທັງປຶກສາຫາລືປະກອບຄຳຄິດຄຳເຫັນ ເພື່ອສັງລວມຄຳເຫັນຂອງກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນທ້ອງຖິ່ນ ແລະ ຄຳເຫັນຂອງກົມສິ່ງແວດລ້ອມຕໍ່ບົດລາຍງານດັ່ງກ່າວ. ສະນັ້ນ, ພາກສ່ວນທີ່ກ່ຽວຂ້ອງຈຶ່ງໄດ້ຈັດກອງປະຊຸມດັ່ງກ່າວຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພອນສຸກ ອິນທະວົງ ຮອງເຈົ້າແຂວງຫົວພັນ, ມີທ່ານຈາກສະພາປະຊາຊົນແຂວງຫົວພັນ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫົວພັນ, ບັນດາທ່ານປະທານຄະນະກຳມະການປົກຄອງເມືອງສົບເບົາ, ເມືອງຊຽງຄໍ້, ເມືອງແອດ, ພ້ອມດ້ວຍຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ຫົວໜ້າຂະແໜງ ແລະ ວິຊາການຈາກຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ໃນກອງປະຊຸມໄດ້ປຶກສາຫາລື ປະກອບຄຳເຫັນເຂົ້າໃນບົດລາຍງານລະຫວ່າງສູນກາງ ແລະ ທ້ອງຖິ່ນຢ່າງກົງໄປກົງມາ ເພື່ອຮັບປະກັນໃຫ້ໂຄງການດັ່ງກ່າວມີປະສິດທິຜົນ. ໃນຕອນທ້າຍພິທີ, ທ່ານປະທານໄດ້ສະຫຼຸບ ແລະ ໃຫ້ທິດຊີ້ນຳຄື ໃຫ້ຜູ້ພັດທະນາໂຄງການຕ້ອງຮີບຮ້ອນສືບຕໍ່ເຮັດວຽກກັບກົມປ່າໄມ້ ແລະ ກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ ໃນການຢັ້ງຢືນຜົນການລົງສຳຫຼວດ ແລະ ເກັບກຳຂໍ້ມູນເນື້ອທີ່ດິນປ່າໄມ້ໃນເຂດໂຄງການ ເພື່ອຮັບປະກັນການຢັ້ງຢືນຂໍ້ມູນດັ່ງກ່າວເຂົ້າໃນບົດລາຍງານໃຫ້ຄົບຖ້ວນ ເພື່ອເປັນບ່ອນອີງໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານລັດຖະບານ ສົມທົບກັບກົມຊັບພະຍາກອນນ້ຳ ກະຊວງກະສິກຳ ແລະ ສິ່ງແວດລ້ອມ ເພື່ອປຶກສາຫາລືກ່ຽວກັບການປະເມີນການໄຫຼຂອງນ້ຳ ຕາມກົດໝາຍວ່າດ້ວຍນ້ຳ ແລະ ຊັບພະຍາກອນນ້ຳ ສະບັບເລກທີ 23/ສພຊ ສົມທົບກັບຄະນະຊີ້ນຳ ແລະ ຄະນະກຳມະການໃນການທົດແທນຄ່າເສຍຫາຍຂອງແຂວງ ເພື່ອລົງເກັບກຳຂໍ້ມູນຜົນກະທົບຕໍ່ຊັບສິນ ແລະ ສິ່ງປຸກສ້າງເທິງໜ້າດິນຂອງປະຊາຊົນ ທີ່ໄດ້ຮັບຜົນກະທົບຈາກໂຄງການໃຫ້ລະອຽດ, ພ້ອມທັງມີການປຶກສາຫາລືເພື່ອເອກະພາບຕໍ່ລາຄາຫົວໜ່ວຍທົດແທນເສຍຫາຍດັ່ງກ່າວ, ກຳນົດແຜນຈັດສັນຍັບຍ້າຍ, ແຜນທົດແທນຄ່າເສຍຫາຍ ແລະ ຟື້ນຟູ ແລະ ພັດທະນາອາຊີບໃຫ້ປະຊາຊົນທີ່ໄດ້ຮັບຜົນກະທົບ, ໂດຍຮັບປະກັນໃຫ້ເຂົາເຈົ້າມີອາຊີບທີ່ໝັ້ນຄົງ, ມີລາຍຮັບ ແລະ ມີຊີວິດການເປັນຢູ່ທີ່ດີຂຶ້ນກວ່າເກົ່າ. ໃຫ້ສ້າງຕັ້ງໜ່ວຍງານປະສານງານໂຄງການ ເພື່ອເຮັດໜ້າທີ່ໃນການປະສານງານລະຫວ່າງເຈົ້າຂອງໂຄງການ, ຂະແໜງການທີ່ກ່ຽວຂ້ອງສູນກາງ, ແຂວງ, ເມືອງ ແລະ ບ້ານທີ່ໂຄງການຕັ້ງຢູ່.